ບາຍດີ, ຂ້ອຍແນະນຳຕົວເອງກ່ອນເດີ. ຂ້ອຍຊື່ ລັດສະຫງວນ ແສງຕາວັນ. ມື້ນີ້ຈະມາສຳພາດຜູ້ສາວ ເຂົາວ່າຊື່ຫຍັງ? ສາວ ຖາມແດ່ ຊື່ຫຍັງ? ຮາຍ ຊື່ຄຳມູນເນາະ. ຊື່ຄຳມູນເນາະ. ມີນາມສະກຸນບໍ່? ມີ. ນາມສະກຸນ ສີພາພອນ. ໂອ້ໂຫ ນາມສະກຸນທິດດາວຂຶ້ນເດືອນເນາະ. ເຟສ ແມ່ໄດ້ຊື່ກັນຢູ່ເດືອນເອີຍ ແມ່ນລະ ຟ້າແລ້ວ. ເອົາ ຮຽນຢູ່ໃສບັດນີ້? ຮຽນຢູ່ມະຫາວິທະຍາໄລສຸພານຸວົງເນາະ. ຄະນະ? ຄະນະເສດຖະສາດ ແລະ ການທ່ອງທ່ຽວ. ສາຂາ? ບໍລິຫານການໂຮງແຮມ. ໂອ້ໂຫ ຕອບໄດ້ດີຂະໜາດ. ເອົາ ຮຽນບໍລິຫານການໂຮງແຮມນີ້ ຕ້ອງໄດ້ເນັ້ນພາສາຕ່າງປະເທດໄດ້ແມ່ນບໍ່? ແມ່ນແລ້ວ. ເອົາ ໄດ້ພາສາຫຍັງແດ່ ບອກມາ. ໜຶ່ງ ພາສາ ຢ່າບອກໄດ້ພາສາລືນະ. ແນ່ນອນ ຂ້ອຍຕ້ອງໄດ້ພາສາລືເນາະ. ເອົາ ຂ້ອຍເປັນຄົນລືນະ. ອໍ ຂ້ອຍໄດ້ສອງພາສາເນາະ ໄດ້ພາສາລາວກັບພາສາລື. ເອົາ ຄິດວ່າເປັນເດັກລື ບໍ່ແມ່ນເນາະ. ເອົາ ພາສາຫຍັງແດ່ ເວົ້າໄດ້? ພາສາລື ພາສາລາວ. ສອງພາສາທັດ. ສອງພາສາຫັ້ນ. ແມ່ນ. ເອົາ ພາສາອັງກິດບໍ່ໄດ້ບໍ່? ພາສາໃຈກໍໄດ້ກໍ ນະ. ໂອ້ ພາສາໃຈກໍໄດ້. ຢາກຮູ້ເດ້ ພາສາໃຈເນາະ. ສອນໃຫ້ໄດ້ເດີ ມື້ໜ້ານະ. ໂອເຄຄັບ. ຄັນມື້ໜ້າມີຢູ່ໃນປະຕິທິນ ໜ້າຈະສອນໄດ້ເນາະ. ເອົາ ຂອບເຂົາເຈົ້າແມ່. ບາຍບາຍ. ບາຍແລ້ວ ບາຍບາຍ ບາຍ good luck.